ສາມ ນີ້ ເອີ ໂອ້ຍ ສາມ ວ້າຍ ເຈົ້າສາວນີ້ໃຈຮ້ອນແທ້ວ່າຊັ້ນ. ອັນນີ້ນະ ເຂົາເຈົ້າກຳລັງໜຶ້ງເຂົ້າເດ້. ວິທີເອົາລົງກະຜຸຍນ້ຳນະ ເຂົາເຈົ້າຕ້ອງເອົາລົງແບບນີ້ເລີຍ ນີ້ ແບບນີ້ເລີຍ ເຂົາເຈົ້າເຮັດຢູ່ເຮັດກິນທຸກຄົນເລີຍ. ເພາະວ່າເພິ່ນກະເຮັດວຽກຢູ່ນີ້ນະ ເປັນຄົນທີ່ຊ່ວຍວຽກຢູ່ນີ້ ກະຕ້ອງໄດ້ກິນຢູ່ນີ້ເລີຍ. ເອົາອາຫານຈາກໝໍ້ມາໃສ່ຖົງຢາງອີ່ຫຍັງປະມານນີ້ແຫຼະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າເດີ. ຕອນນີ້ກະກຳລັງຍ່າງເຂົ້າບ່ອນເຮືອນທີ່ກຳລັງຊິມີງານແຕ່ງເລີຍທຸກຄົນເອີຍ. ນີ້ແຫຼະ ຫ່າງຈາກໝູ່ບ້ານບ່າວເຄກະໜ້າຈະຫຼາຍກິໂລເດ້ ເກືອບຮອດ 100 ປາຍນີ້ແຫຼະທຸກຄົນເອີຍ. ຕ້ອງໄດ້ເດີນທາງໄປທ່ຽວຊົມງານແຕ່ງງານໃນຊ່ວງນີ້ ລະດູນີ້ ວ່າເຂົາເຈົ້າຈະມີງານແຕ່ງຢູ່ໃນເຂດນີ້ທຸກຄົນເອີຍນີ້. ທາງພຸ້ນແມ່ນສາວໆກຳລັງກະກຽມໂຕະຕັ່ງອີ່ຫຍັງເລີຍທຸກຄົນເອີຍນະ. ບ່າວເຄກະຈະໄດ້ພາໃຫ້ທຸກຄົນໄດ້ເບິ່ງເລີຍວ່າຢູ່ເຂດນີ້ນະ ເຂົາເຈົ້າຈັດຂຶ້ນແບບໃດ ແບບໃດສຳລັບງານແຕ່ງທຸກຄົນເອີຍ. ນີ້ທາງນີ້ ໂອ້ ສາວໆຄົນທີ່ແຕ່ງຢູ່ຄົວກິນ ແລ້ວເຂົາເຈົ້າພາກັນລ້າງຖ້ວຍລ້າງບ່ວງອີ່ຫຍັງເລີຍ. ທາງພຸ້ນແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນ ຫຼືວ່າຄົວອາຫານນັ້ນແຫຼະ ຊີ້ນງົວຊີ້ນຄວາຍທຸກຄົນເອີຍ. ມັນໜ້າຈະຊົນລະວົນຢູ່. ສ່ວນເທິງເຮືອນແມ່ນເຂົາເຈົ້າກຳລັງເວົ້າເລື່ອງຮີດເລື່ອງຄອງຕາມປະເພນີອີ່ຫຍັງຕ່າງໆ ມັນກະຄ້າຍໆຄືກັນເລີຍເດ້. ສ່ວນເທິງເຮືອນທຸກຄົນເອີຍ ຜູ້ສາວກຳລັງຈັດກຽມໂຕະຕັ່ງອີ່ຫຍັງເລີຍຢູ່ແຖວນີ້ນະ. ໂອ້ ຜູ້ສາວເຂດນີ້ກະມີແຕ່ຜູ້ງາມໆແບບນີ້ເລີຍ ຕ່ຳໆຂາວໆແບບນີ້ເລີຍ. ນີ້ ປາໂທ້ ອັນນີ້ນະ ເຂົາເຈົ້າກຳລັງໜຶ້ງເຂົ້າເດ້. ຢູ່ເຂດນີ້ເຂົາເຈົ້າເອົາມົ້ງເອົາຫຍັງມາໜຶ້ງເຂົ້າແບບນີ້. ເອົາ ວິທີເອົາລົງກະຜຸຍນ້ຳນະ ເຂົາເຈົ້າຕ້ອງເອົາລົງແບບນີ້ເລີຍ. ໂອ້ ນີ້ ເອົາລົງແບບນີ້ເດ້ ຢູ່ເຂດນີ້. ອ້າວ ລາວພາກັນຍົກແບບນີ້ເລີຍ. ສ່ວນທາງນີ້ລະກຳລັງລົມນັ່ງເວົ້າພື້ນອີ່ຫຍັງນັ້ນນີ້ ຕາມພາສາຂອງໝູ່ບ້ານທຸກຄົນເອີຍ. ຈະຄ້າຍໆຄືກັນເລີຍສຳລັບງານແຕ່ງນະ. ກໍພາກັນຕິດລົດໄຖ. ນີ້ຄືເຂົາເຈົ້າກຳລັງປຸງອາຫານນະ ຫຼືວ່າກຳລັງສຸບລາບເລີຍນະ. ເຂດນີ້ນະມີແຕ່ຜູ້ຍິງເດ້ ທີ່ຮັບໃຊ້ແຕ່ງຢູ່ຄົວກິນນະ ທຸກຄົນເອີຍນະ. ກຳລັງສຸບລາບ ກຳລັງອີ່ຫຍັງເລີຍ. ນີ້ ສ່ວນທາງນີ້ກໍກຳລັງເລີ່ມກັນຫຼິ້ນໝາກກະລັອກອີ່ຫຍັງ ຫຼືວ່າກຸ້ງໄກ່ ເຂົາເຈົ້າກໍເລີ່ມແຕ່ຫົວແລງເລີຍທຸກຄົນ. ໂອ້ ຢູ່ເຂດນີ້ນະ ເຂົາເຈົ້ານິຍົມກັນຫຼິ້ນແບບນີ້ຄືກັນ. ອ້າວ ອັນນີ້ແມ່ນໝໍ້ທີ່ເຂົາເຈົ້າຕົ້ມອາຫານແກງອາຫານໃນນັ້ນເດ້. ຢູ່ເຂດນີ້ນະ ເຂົາເຈົ້າກໍບໍ່ໄດ້ຂຸດດິນອີ່ຫຍັງເລີຍ. ນີ້ ແບບນີ້ເລີຍ ເຂົາເຈົ້າເຮັດຢູ່ເຮັດກິນທຸກຄົນເລີຍ. ລົດເຄື່ອງສຽງກໍໜ້າຈະມາຮອດແລ້ວທຸກຄົນເລີຍນະ. ລຳໂພງວົງທອງມິວສິກທຸກຄົນເລີຍ ມາອີກຄັ້ງ. ອັນນີ້ແມ່ນເບຍອີ່ຫຍັງເລີຍ ເຂົາເຈົ້າກໍພາກັນໄປເອົາມາແຕ່ພຸ້ນແຫຼະ ໄປຊື້ມາແຕ່ຕະຫຼາດຕະລີ ເອົາມາແຕ່ເມືອງອີ່ຫຍັງເລີຍກໍວ່າໄດ້. ນີ້ ເຂົາເຈົ້າກໍພາກັນຂັບ ອາດຈະແມ່ນໄປພຸ້ນແຫຼະ. ມັນໜ້າຈະຫຼາຍແກັດຢູ່ທຸກຄົນເລີຍ ເຂົາເຈົ້າຕ້ອງໄດ້ຖືລົດໄຖ. ນີ້ຜູ້ສາວກຳລັງກິນເຂົ້າອີ່ຫຍັງເລີຍ ເພາະວ່າເພິ່ນກະເຮັດວຽກຢູ່ນີ້ນະ ເປັນຄົນທີ່ຊ່ວຍວຽກຢູ່ນີ້ກໍຕ້ອງໄດ້ກິນຢູ່ນີ້ເລີຍ. ອາຫານກໍໜ້າຈະສຸກແລ້ວຕອນນີ້. ນີ້ ເຂົາເຈົ້າກໍພາກັນເສີບ ນີ້ ພາກັນເອົາບ່ວງເອົາຫຍັງມາຕັກອາຫານຢູ່ຈຸດນີ້ເດ້. ນີ້ ເຂດນີ້ນະ ເຂົາເຈົ້າເຮັດຢູ່ຄົວກິນແບບນີ້ ນີ້ແຫຼະທຸກຄົນເອີຍ. ອັນນີ້ຄືເຮືອນທາງຝ່າຍເຈົ້າສາວເລີຍນະ ຄົນກໍກຳລັງຊຸນລະມຸນກັນ. ສ່ວນທາງນີ້ນະ ເຂົາເຈົ້າຈະພາລູກພາຫຼານກິນເຂົ້າແບບນີ້ເລີຍ ກິນຢູ່ຕາລາງເຮືອນແບບນີ້ເລີຍ. ສຳລັບເຄື່ອງສຽງລະເຂົາເຈົ້າປະກອບເປັນແບບນີ້ ສູງໆແບບນີ້ເລີຍ. ອັນນີ້ຄືຂໍຢ້ຳເລີຍນະ ວົງທອງມິວສິກ ທຸກຄົນເອີຍ ເຂົາເຈົ້າປະກອບນີ້ ໂຕເບສໂຕຫຍັງຫຼາຍໆຢູ່. ນີ້ຄືອ້າຍໃຫຍ່ເຮົາ ຫົວໜ້າທີມເລີຍ. ກຳລັງຕໍ່ເຄື່ອງສຽງນະ. ອັນນີ້ຄືບ່າວສາລີບ້ານນາ ເພິ່ນກຳລັງຕໍ່ເຄື່ອງສຽງເລີຍຕອນນີ້ທຸກຄົນເອີຍ. ເອົາ ທຸກຄົນເອີຍ ເຂົາເຈົ້າລ້າງຖ້ວຍລ້າງບ່ວງກໍລັກສະນະແບບນີ້ເລີຍ ເພາະວ່າໝູ່ບ້ານເຂົາເຈົ້າກໍເປັນໝູ່ບ້ານທີ່ອຸດົມສົມບູນ ມີໄຟຟອກໄຟຟ້ານະ. ນີ້ເຂົາເຈົ້າຈະເອົານ້ຳບໍ່ດອກມາດານນີ້ແຫຼະ. ນີ້ເຂົາເຈົ້າລ້າງຖ້ວຍລ້າງບ່ວງລ້າງຈານອີ່ຫຍັງຢູ່ຈຸດນີ້ເລີຍເດ້. ນີ້ທຸກຄົນເອີຍ ຢູ່ຕະຫຼາດເຮືອນລະເຂົາເຈົ້າກຳລັງລໍຖ້າຮອບລຳວົງໄດ໋ນີ້ ລໍຖ້າຊິຟ້ອນເດ້. ນີ້ເຂົາເຈົ້າກໍພາກັນນັ່ງແບບນີ້ເລີຍ. ອັນນີ້ຄືຈຸແມ່ຄົວອີ່ຫຍັງ. ນີ້ເອື້ອຍເພິ່ນກຳລັງເອົາອາຫານຈາກໝໍ້ມາໃສ່ຖົງຢາງອີ່ຫຍັງປະມານນີ້ແຫຼະ. ເອົາ ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງ ຫຼືວ່າ 2 ຊົ່ວໂມງນະ. ຕອນນີ້ບ່າວເຄກະມາຢູ່ ຍັງຢູ່ຈຸດນີ້ ຈຸດບ່ອນທີ່ມີງານແຕ່ງ ຫຼືວ່າງານປະເພນີນະ. ຕອນນີ້ເຂົາເຈົ້າກະພາກັນຕິດຕັ້ງເຄື່ອງສຽງນະ ແລະອີກຢ່າງຕອນນີ້ເຂົາເຈົ້າກະປະດັບປະດາໃຫ້ມັນງາມ ກໍຄືເຂົາເຈົ້າຕ້ອງໄດ້ໃສ່ຮອຍໝາກປຸມເປົ້າອີ່ຫຍັງ ມັດໝາກປຸມເປົ້າອີ່ຫຍັງ ທຸກຄົນເອີຍ. ຢູ່ໃນເຂດນີ້ນະ ເຂົາເຈົ້ານິຍົມກັນເຮັດແບບນີ້ເລີຍ. ຕົ້ນກ້ວຍກະບັກໃຫຍ່ໆເລີຍ. ທຸກຄົນເອີຍ ໂອ້ ທາງພຸ້ນບ່າວສາລີເພິ່ນນະກຳລັງເປີດລອງເຄື່ອງສຽງອີ່ຫຍັງເລີຍ ແລະກະທີມງານທອງມິວສິກ ອັນນີ້ຄືອ້າຍໃຫຍ່ເຮົາເລີຍ ກຳລັງທົດສອບສຽງ ລອງສຽງເບິ່ງກ່ອນນີ້. ເອົາ ເຊັກ ເຊັກ ເຊັກຊາວກ່ອນພີ່ນ້ອງເອີຍເນາະ. ສຽງອອກສຸດເນາະ. ມັນໜ້າຈະຜ່ານໄປເປັນ 1 ຊົ່ວໂມງແລ້ວທຸກຄົນ. ຕອນນີ້ເຂົາເຈົ້າກະຈະປະກາດເອີ້ນຫາເຈົ້າບ່າວເຈົ້າສາວເລີຍ. ຜູ້ທາງພຸ້ນນະ ເຂົາເຈົ້າກຳລັງຊຸມແຊວກິນເຫຼົ້າກິນເບຍອີ່ຫຍັງ. ເອົາ ບາດນີ້ເພິ່ນວ່າທາງເຈົ້າບ່າວເຈົ້າສາວນີ້ແຕ່ງເນື້ອແຕ່ງຕົວເປັນທີ່ຮຽບຮ້ອຍແລ້ວບໍ່ພີ່ນ້ອງເນາະ? ທາງເຈົ້າບ່າວຈົດໝາຍກໍໄປເນາະ. ເອົາ ສະເໜີທາງເຈົ້າສາວເດີ ນຳໜ້າປະທາງເນາະ ຜູ້ສ້າງຄອບຄົວໃໝ່ ສ້າງສົມລົດໃໝ່. ຢູ່ໃນເຂດນີ້ນະ ເຂົາເຈົ້າຈະບໍ່ມີການຜູກແຂນໃນຍາມກາງຄືນທຸກຄົນເອີຍນະ ມີແຕ່ເຂົາຈັດຮອບລຳວົງສາມັກຄີເລີຍ. ເອົາວ່າຈັ່ງໃດເນາະ ນ້ອງສາວຕຸກຕາເນາະ. ເພິ່ນວ່າຮອບນີ້ຈັກໃຫຍ່ເປັນກຽດວ່າຊັ້ນເນາະ. ຮອບລຳວົງວ່າຊັ້ນ. ນີ້ ໂອ້ ອັນນີ້ຄືໝູ່ເຈົ້າສາວໄດ໋ ປ້າ ມີແຕ່ຜູ້ງາມໆເລີຍ. ໂອ້ ທຸກຄົນເອີຍ ເອົ້າ ອອກມາແລ້ວສີ່ນ້ອງສາວເນາະ. ຂໍຢ້ຳເລີຍທຸກຄົນນະ ຢູ່ໃນເຂດນີ້ກະບໍ່ມີການຜູກແຂນໃນຍາມກາງຄືນນະ ມັນຈະແປກໆເລີຍ. ມີແຕ່ເຂົາເຈົ້າຮອບລຳວົງສາມັກຄີແບບນີ້ເລີຍ. ເອົາຢືນທາງໃດກໍໄດ້ວ່າຊັ້ນເນາະ ແລ້ວແຕ່ຄວາມສະດວກວ່າຊັ້ນ. ເອົາ ພ້ອມດ້ວຍໝູ່ຄູ່ນີ້ເດີ ທາງເຈົ້າບ່າວເນາະ. ມີຢູ່ສີ່ນ້ອງສາວວ່າຊັ້ນ. ເອົາ ທາງເຈົ້າສາວ ທາງພຸ້ນກໍໜ້າຈະແມ່ນເຈົ້າບ່າວທຸກຄົນເອີຍ. ໂອ້ ກຳລັງແຕ່ງຕົນແຕ່ງຕົວອີ່ຫຍັງເລີຍ ພຸ້ນນະ. ເອົາເດີເນາະ. ຍົກຈອກເຫຼົ້າຈອກເບຍກັນໄປກ່ອນວ່າຊັ້ນເນາະ. ເອົາ ທາງເຈົ້າບ່າວບາດນີ້. ເອົາ ພ້ອມດ້ວຍໝູ່ຄູ່ເດີ ທາງເຈົ້າບ່າວເດີ ນີ້. ເນາະ ໜຶ່ງ ສອງ ເອົາ ຫຍັບເຂົ້າໃກ້ໆແດ່ ເຈົ້າ ສາມ ນີ້ ໂອ້ ສະແດງວ່າຮັກກັນແທ້ພີ່ນ້ອງເອີຍເນາະ. ບໍ່ໄດ້ຕົວະວ່າຊັ້ນ. ເອົາເຂົ້າໃກ້ໆແດ່ເດີ ທາງເຈົ້າສາວເດີ. ເອົາ ຫຍັບເຂົ້າໃກ້ໆ ບໍ່ອາຍເດີ. ຊິອາຍຫຍັງເພິ່ນວ່າ. ຄັນຮັກກັນແທ້ວ່າຊັ້ນ. ໜຶ່ງ ສອງ ສອງເຄິ່ງ ໄວ້ ສາມ ວ້າຍ ເຈົ້າສາວນີ້ໃຈຮ້ອນແທ້ວ່າຊັ້ນ. ກຳລັງຢູ່ໃນຂັ້ນຕອນຮອບປະຖົມມະເລີກເຈົ້າບ່າວເຈົ້າສາວເລີຍຕອນນີ້. ກັບໜຶ່ງພາລະກິດຂອງທາງເຈົ້າບ່າວເຈົ້າສາວ. ຜ່ານໄປຮອບເຈົ້າບ່າວເຈົ້າສາວທຸກຄົນນະ ຕອນນີ້ເຂົາເຈົ້າກໍພາກັນໄປ ໂອ້ ພາກັນໄປແກ້ຊຸດແກ້ຫຍັງເລີຍ. ອັນນີ້ຄືໝູ່ເຈົ້າສາວເລີຍ. ຂໍໃຫ້ຢູ່ໝັ້ນຂວັນຍືນເນາະ ຢູ່ດີມີແຮງວ່າຊັ້ນ. ເອົາ ທຸກຄົນເອີຍ ຜ່ານໄປເປັນຫຼາຍນາທີ ຕອນນີ້ກະເວລາ 2 ໂມງນະ 2 ໂມງແລ້ວ ວ່າເຂົາເຈົ້າຈະຂ້າຄວາຍ ເຂົາເຈົ້າຕ້ອງມາແບບນັ້ນກ່ອນ ຕ້ອງໄດ້ຈ້ຳຜົງຈ້ຳພີອີ່ຫຍັງໃນຕອນດຶກຕອນນີ້ນະ ເວລາ 2 ໂມງ. ເຈົ້າ. ອ້າວ ທຸກຄົນເອີຍ ຜ່ານໄປອີກເປັນ 1 ຊົ່ວໂມງເລີຍ ຕອນນີ້ເຂົາເຈົ້າກະໜ້າຈະທຳອາຫານ. ອັນນີ້ຄືຄວາຍທີ່ເຂົາເຈົ້າຢາກຈ້ຳຮີດຈ້ຳຄອງນະ ແຕ່ວ່າກ່ອນເຂົາເຈົ້າຊິຈ້ຳຮີດ ເຂົາເຈົ້າຕ້ອງໄດ້ເຮັດລາບເຮັດຫຍັງກ່ອນ. ຕອນນີ້ເຂົາເຈົ້າກຳລັງຄົວເລີຍຢູ່ຈຸດນັ້ນນະ. ມັນໜ້າຈະມືດໆແດ່ທຸກຄົນເອີຍ ຕອນນີ້ເວລາກະ 4 ໂມງນະ. ທຸກຄົນເອີຍ ຜ່ານໄປເປັນຫຼາຍຊົ່ວໂມງນະ ຕອນນີ້ກໍຕອນເຊົ້າທຸກຄົນເອີຍ. ມື້ນີ້ເປັນມື້ທີສອງເລີຍກໍວ່າໄດ້ນະ. ເອົາ ສະບາຍດີອີກຄັ້ງໜຶ່ງນະ. ຕອນນີ້ບ່າວເຄມາຢູ່ຈຸດນີ້ ມາໃຫ້ທຸກຄົນໄດ້ເບິ່ງງານປະເພນີນະ ຢູ່ໃນເຂດນີ້ເຂົາເຈົ້າຈັດຂຶ້ນແບບນີ້ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ. ຮອບສຸດທ້າຍທ້າຍສຸດ. ອັນນີ້ຄືເຄື່ອງສຽງ ເທິງເຮືອນນະ ເຂົາເຈົ້າຈະຜູກແຂນນີ້ ຢູ່ເຂດນີ້ເຂົາເຈົ້າເຮັດກິນແບບນີ້ ວັນນີ້ແຫຼະ ຈຸດນີ້ແຫຼະທຸກຄົນເອີຍ. ພາກັນນັ່ງກິນ ນັ່ງອີ່ຫຍັງ ກິນເຂົ້າກິນນ້ຳແບບນີ້ເລີຍ. ສ່ວນທາງພຸ້ນນະກຳລັງເສີບອາຫານ ຄົວອາຫານອີ່ຫຍັງຕ່າງໆແຫຼະ ອາດຈະແມ່ນທາງພຸ້ນນະ. ຖັງນ້ຳແຂງເລີຍ ຢູ່ເຂດນີ້ເຂົາເຈົ້າເອົາກະຖັງນ້ຳແຂງອີ່ຫຍັງເລີຍແບບນີ້. ເຂົາເຈົ້າຈະຢູ່ໃນຂັ້ນຕອນຜູກແຂນເດ້ຕອນນີ້ ນີ້. ເຈາະລະວຽຍກໍລະບອນເນາະ ເຈາະລະວຽຍເຈີ ລອບລະວົງສາມັກຄີວ່າຊັ້ນ. ເພິ່ນໄດ້ສ້າງຄອບຄົວໃໝ່ ສ້າງສຳລົດໃໝ່ເນາະ. ກະຍັງຢູ່ຈຸດນີ້ຄືເກົ່າທຸກຄົນເອີຍນະ. ຕອນນີ້ກະກຳລັງຢູ່ຂັ້ນຕອນການຜູກແຂນນະ. ຫຼັງຈາກຜູກແຂນລະ ເຂົາເຈົ້າຈະຈັດລອບລຳວົງສາມັກຄີໃນຍາມຕອນເຊົ້ານີ້. ສ່ວນເທິງເຮືອນລະ ເຂົາເຈົ້າກຳລັງເວົ້າພື້ນເລື່ອງຮີດຄອງຕາມຮີດຄອງປະເພນີນະ. ເຂົາເຈົ້າຈະເວົ້າ ຫຼັງຈາກນັ້ນລະ ເຂົາເຈົ້າຈະຟ້ອນລຳວົງຢູ່ຈຸດນີ້ເລີຍ. ນີ້ ເຄື່ອງສຽງເທິງເຮືອນກໍໜ້າຈະຊົນລະວົນຊຸມແຊວກັນ ເວົ້າພື້ນອີ່ຫຍັງນັ້ນນີ້ທຸກຄົນເອີຍ. ງານແຕ່ງຢູ່ໃນໝູ່ບ້ານເຂົາເຈົ້ານີ້ ຄົນກໍອາດຈະບໍ່ຄ່ອຍຫຼາຍປານໃດເດ້. ນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນະ ນີ້ຄືເລົ້າເຂົ້າ ຕົ້ນກ້ວຍກໍໜ້າຈະຕົ້ນບັກໃຫຍ່ເລີຍທຸກຄົນເອີຍ. ເຮົາວ່າຊັ້ນ ແລ້ວແລ້ວບໍ່ ອັນນ່າ ວຽກຢູ່ເທິງເຮືອນວ່າຊັ້ນ. ເວລາມັນກະ 10 ໂມງແລ້ວເດີພີ່ນ້ອງເດີ ມັນກະຊິສວຍແດ່ວ່າຊັ້ນ. ເພື່ອຊິເດີນທາງໄປທາງບ້ານຄະນິນກະ ໂອ້ຍ ທາງມັນກະຄົດໆຍາກໆວ່າຊັ້ນເນາະ. ເອົາຕັ້ງເວທີ ຮອບກ່ອນເນາະ ຮອບສຸດທ້າຍທ້າຍສຸດ ເຈົ້າບ່າວເຈົ້າສາວບັດນີ້. ເອົາ ທຸກຄົນເອີຍ ຢູ່ໃນເຂດນີ້ນະ ເຂົາເຈົ້າກໍມີການຮອບລຳວົງສາມັກຄີໃນຍາມຕອນເຊົ້າຄືກັນເດ້ນະ. ນີ້ ໃນທີ່ສຸດເຈົ້າບ່າວກໍໜ້າຈະອອກມາກ່ອນເລີຍ. ເຊີນເດີ ທັງຜູ້ແຊຜູ້ສາວເດີເນາະ ມາທັງໝູ່ຄູ່ເຈົ້າບ່າວເຈົ້າສາວ ພ້ອມດ້ວຍທັງເຖົ້າແກ່ແນວໂຮມ ທັງສອງກ້ຳສອງຝ່າຍ ລຳວົງຮອດນີ້. ເຂົາເຈົ້າກໍຍັງຊົນລະວົນຢູ່ ເພາະວ່າເຂົາເຈົ້າຊິຖ້າໝູ່ຖ້າຄູ່ອີ່ຫຍັງແຫຼະນະ. ເອົາ ເຊີນ. ເອົາ ເຊີນໆ ບັດນີ້ເພງເຮົາກະຍາວກັນໄປເລີຍເນາະ. ເຈົ້າ ຜູ້ໃດຢາກມ່ວນຢາກຊື່ນເນາະ ນຳລູກນຳຫຼານກໍຂໍຮຽນເຊີນວ່າຊັ້ນເນາະ. ເອົາ ຂໍຂອບໃຈທາງເຈົ້າບ່າວເຈົ້າສາວເນາະ. ສຳລັບຟ້ອນລຳວົງສາມັກຄີກໍຖືວ່າຈົບໄປທຸກຄົນ. ຕອນນີ້ເຂົາເຈົ້າກໍພາກັນຍ່າງໄປສົ່ງນາງເລີຍນະ. ຂໍໃຫ້ຢູ່ດີມີແຮງວ່າຊັ້ນ. ແລະເຂົາຈະຍ່າງໄປເສັ້ນທາງຕົວນີ້ແຫຼະທຸກຄົນເອີຍນະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຕ້ອງມຸ່ງໜ້າເຂົ້າສູ່ໝູ່ບ້ານເຈົ້າບ່າວອີກວິດີໂອໜຶ່ງທຸກຄົນເອີຍນະ. ຂໍໃຫ້ໄດ້ລູກ ວິດີໂອນີ້ກໍຖືວ່າເປັນຍາວໆ ວ່າຊັ້ນເນາະ. ຂໍໃຫ້ເປັນ ເອົາ ທຸກຄົນເອີຍ ຜ່ານໄປເປັນ 4-5 ນາທີນະ ຫຼັງຈາກທີ່ຟ້ອນລຳຟັງເພງອີ່ຫຍັງ ຕອນນີ້ເຂົາເຈົ້າໄດ້ສົ່ງນາງສົ່ງຫຍັງຢູ່ເດີທຸກຄົນ. ສົ່ງນາງກໍຖືວ່າອາດຈະຮອດເຮືອນເຈົ້າບ່າວແລ້ວຕອນນີ້ທຸກຄົນເອີຍ. ນີ້ມັນໜ້າຈະໄກກັນກະຫຼາຍກິໂລ ເກືອບ 10 ປາຍກິໂລນະ. ຕອນນີ້ກຳລັງຂຶ້ນເຄື່ອງສຽງອີ່ຫຍັງເລີຍ ກຳລັງຂຶ້ນເທິງລົດນີ້ແຫຼະ ກຳລັງຍົກຂຶ້ນໝໍຍົກໝໍຫຍັງເລີຍ ຢູ່ເທິງລົດນີ້ແຫຼະ. ກຳລັງເກັບມ້ຽນເຄື່ອງສຽງ ເອົາໄວ້ບ່ອນເກົ່າ ແລ້ວກະຈະເມືອບ້ານ ຍັງຊິລຸຍງານຕໍ່ອີກ ອ້າຍເພິ່ນວ່າທຸກຄົນເອີຍເນາະ. ເອົາ ທຸກຄົນເອີຍ ຜ່ານໄປເປັນ 4-5 ນາທີນະ ຫຼືວ່າ 6 7 8 ນາທີນີ້ແຫຼະ. ຕອນນີ້ກໍໄດ້ມາຮອດເຮືອນເຈົ້າບ່າວແລ້ວນະທຸກຄົນ ຫຼືວ່າມາຮອດບ້ານເຈົ້າບ່າວແລ້ວເດ້ທຸກຄົນເອີຍ. ນີ້ເຮືອນເຈົ້າບ່າວນະທຸກຄົນ ເພິ່ນຢູ່ເທິງເຮືອນ ເຂົາເຈົ້າກຳລັງຊິຜູກແຂນອີ່ຫຍັງເລີຍນະ. ນີ້ຄືບ້ານເຈົ້າບ່າວ ຫຼືເຮືອນເຈົ້າບ່າວທຸກຄົນເອີຍ. ເປັນໝູ່ບ້ານທີ່ຍັງບໍ່ທັນໄດ້ມີໄຟຟ້າໃຊ້ເລີຍ ເພາະວ່າເຂົາເຈົ້າເປີດເພງນະ ເຂົາເຈົ້າຕ້ອງໄດ້ຕິດຈັກລົດໄຖອີ່ຫຍັງເລີຍ ຕ້ອງໄດ້ສຽບເຄື່ອງປັ່ນໄຟຢູ່ພຸ້ນແຫຼະ. ໂອ້ ສຽງເພງກຳລັງດັງບຶມໆຢູ່. ນີ້ຄືເຄື່ອງປັ່ນໄຟນະ ເພາະວ່າໝູ່ບ້ານເຂົາເຈົ້າກໍຍັງບໍ່ທັນໄດ້ມີໄຟຟ້າ ເຂົາເຈົ້າຕ້ອງອາໄສເຄື່ອງປັ່ນໄຟກຳເນີດໃຫ້ເປັນໄຟຟ້າອີ່ຫຍັງເລີຍ. ຕອນນີ້ຈັກລົດໄຖ ແລະກໍເຄື່ອງປັ່ນໄຟກຳລັງທຳງານເລີຍ. ເຊີນຊວນຜູ້ປະກາດໜ້າເວທີແມ່ນຢູ່ໝ່ອງໃດແຕ່ໃດກໍຕາມ ແຕ່ບໍ່ວ່າຊິເປັນກິນເຫຼົ້າກິນເບຍກັນປະສະກ່ອນພີ່ນ້ອງເອີຍເນາະ. ເອົາ ລອບນີ້ເປັນລອບພິເສດພີ່ນ້ອງເອີຍ ລອບເຈົ້າບ່າວເຈົ້າສາວພີ່ນ້ອງເນາະ. ເອົາ ຈັດເປັນລອບແລກແຮງມາພີ່ນ້ອງເອີຍເນາະ. ໂອ້ຍ ລອບທີ່ລໍຄອຍມາດົນພີ່ນ້ອງເອີຍ ອັນນີ້ເວລາມັນຊິລົງເລີຍໄປຮອດບ່າຍໂມງແລ້ວເດີພີ່ນ້ອງ. ບາງທີພີ່ນ້ອງເອີຍ ເຊີນຊວນທາງເຈົ້າບ່າວເຈົ້າສາວເພິ່ນປາກົດການໜ້າເວທີແດ່ ເອົາ ເພື່ອບໍ່ໃຫ້ເປັນການຊັກຊ້າເສຍເວລາ ກໍເຊີນຊວນທາງໃນລອບໄດ້ເພິ່ນວ່າເນາະ. ເຂົາເຈົ້າຊິຈັດລຳວົງສາມັກຄີນີ້ຍາມກາງເວັນເລີຍ ກາງແດດເລີຍຈຸດນີ້ທຸກຄົນເອີຍ. ເອີ ອອກມາເລີຍວ່າຊັ້ນເນາະ ເຈົ້າ ເອົາ ຊັ້ນເນາະ. ຖ້າໄດ້ຍິນແລ້ວກໍຍັບຍ້າຍໃສ່ຍ້ອຍກັນເຂົ້າມາເນາະ ຈະເປັນການຊັກຊ້າເສຍເວລາພີ່ນ້ອງເອີຍ. ນ້ຳໄຫຼບໍ່ຕາມປາ ເວລາບໍ່ຕາມປາພຸ້ນວ່າຊັ້ນເນາະ. ເອົາຫອມແກ້ມກັນເດີເຈົ້າບ່າວເອີຍ ຈັ່ງເປັນເດີ ຄັນບໍ່ຫອມແກ້ມຢ້ານຊິຕູບໍ່ດັງວ່າຊັ້ນເນາະ. ເຈົ້າ ເອົາເຈົ້າບ່າວຫອມກ່ອນເດີ. ເອົາ ທາງລູກນ້ອງເຮົາກໍໄດ້ກຽດເດີ. ເຂົາເຈົ້າຕ້ອງໄດ້ປ່ຽນເພງເດ້ບາດນີ້. ເອົາຜູ້ໜຶ່ງເພິ່ນຂໍ ພີ່ນ້ອງເອີຍ ເອົາຜູ້ໜຶ່ງທ່ານລຳໄພເນາະ ຜູ້ທີ່ສອງທ່ານວຽງເນາະ ຜູ້ທີ່ສາມທ່ານພອນເນາະ ຜູ້ທີ່ສີ່ທ່ານກະດໍເນາະ ເຊີນຊວນເດີ. ເປັນກະໄດ້ຕ້ອງໄຫວກະດີວ່າຊັ້ນເນາະ ຈັດເຂົ້າກັນເຂົ້າມາໂລດພີ່ນ້ອງເອີຍ. ຮອບແລ້ວຮອບອີກພີ່ນ້ອງເອີຍ ເລືອກກັນໄປເລື້ອຍໆເນາະ ຮອບແລ້ວຮອບອີກພີ່ນ້ອງເອີຍ. ອັນນີ້ຄືຮອບແມ່ຄົວເຂົາເຈົ້າວ່າ ນີ້ ເຕັມໄປດ້ວຍແມ່ຄົວເລີຍຈຸນີ້. ທຸກຄົນເອີຍ ນີ້ຄືໂຄສົກກໍຢູ່ໃກ້ຈາກເຄື່ອງສຽງຈາກຈຸດນັ້ນເລີຍນະ ນີ້. ເອົາ ທຸກຄົນເອີຍ ຜ່ານໄປເປັນ 1 ອາທິດ ຕອນນີ້ກໍໄດ້ອອກຈາກໝູ່ບ້ານເຈົ້າບ່າວແລ້ວນະທຸກຄົນ ກຳລັງຊິມຸ່ງໜ້າເມືອບ້ານຕອນນີ້. ໂອ້ ທຸກຄົນເອີຍ ເດີນທາງໄປທ່ຽວຊົມງານແຕ່ງກໍຖືວ່າຫຼາຍກິໂລເນາະ. ຕອນນີ້ກຳລັງຂີ່ມໍເຕີໄຊກາງໝູ່ບ້ານເຂົາເຈົ້າເລີຍ. ຂີ້ຝຸ່ນຫຼາຍນະ. ໝູ່ບ້ານເຂົາເຈົ້າຖືວ່າເປັນໝູ່ບ້ານດັ້ງເດີມອີກໝູ່ບ້ານໜຶ່ງເດ້. ເຮົາຈະເຫັນກົກມະມ່ວງ ກົກມະຂາມ ກົກມະພ້າວອີ່ຫຍັງຫຼາຍໆກົກຢູ່. ນີ້ແຫຼະທຸກຄົນເອີຍ ໃນລະຫວ່າງທາງປະມານນີ້ແຫຼະ ກໍຍັງບໍ່ໄດ້ອອກທາງເນາະ ຕອນນີ້ກາງໝູ່ບ້ານເລີຍ. ຝົນຕົກຂີ້ຝຸ່ນ ຊ່ວງນີ້ມັນຈະມີລົມມີຫຍັງແດ່.